ຂ້ອຍກໍບອກໃຫ້ມັນ ໃຫ້ອ້າຍ ອ້າຍມາກິນ ອ້າຍຊາຍນີ້ເຮັດເອົາ ອ້າຍມາກິນເຂົ້າແລ້ວຄ່ອຍ ອ້າຍມາກິນເຂົ້າແລ້ວຄ່ອຍເຮັດ ໃຫ້ອ້າຍຍົກເອົາ ບໍ່ຕ້ອງຍົກໜັກເລີຍ ເທພື້ນຮອບໆເນາະ ບ່ອນຊັກເຄື່ອງເນາະ. ນ້ອງໃໝ່ກໍໄດ້ເທພື້ນຢູ່ທາງຂ້າງນີ້ພີ່ນ້ອງເນາະ ແລ້ວກໍ ຜູ້ໃຫຍ່ເພິ່ນໃຫ້ຊື້ຖັງໃຫຍ່ 200 ລິດຫັ້ນນະ. ແມ່ນ ອັນນີ້ລາຄາເທົ່າໃດ ປະຕູນີ້ນະ? ໂຕນີ້ຫວາ? ແມ່ນ ໝົດເລີຍນະ. ໂອ້ ໂຕນີ້ຊື້ແຕ່ 180,000. 180,000 ຫາກໍກົດມາເມື່ອກີ້ນີ້ເງິນເນາະ ຍັງໃໝ່ ຍັງຫອມຢູ່. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ມື້ນີ້ບ່າວນຶກກະມາຫານ້ອງໃໝ່ ມາເບິ່ງຫ້ອງນ້ຳຂອງນ້ອງໃໝ່ເປັນຈັ່ງໃດແລ້ວເນາະ. ກະມີຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທຝາກເງິນມາໃຫ້ບ່າວນຶກດົນແລ້ວແຫຼະ ແຕ່ບ່າວນຶກກະຍັງບໍ່ທັນໄດ້ ບໍ່ທັນວ່າງມາຫານ້ອງໃໝ່ ເພາະວ່າບ່າວນຶກກະວຸ່ນທາງບ້ານກິ້ວແຄມແດ່ ເພາະວ່າໄດ້ເບິ່ງດິນຂອງນ້ອງປາຍົງແດ່. ນ້ອງມີນາ ນ້ອງນາລີກໍບໍ່ໄດ້ຢູ່ບ້ານເດ້ ແລ້ວເຂົາເຈົ້າໄປຮັບຈ້າງເບິດແລ້ວເນາະ. ກະຜູ້ໃຫຍ່ເພິ່ນຝາກເງິນມາໃຫ້ນ້ອງ ຊິຊື້ອຸປະກອນເຮັດຫ້ອງນ້ຳຫັ້ນແຫຼະ. ເພິ່ນກໍຝາກມາ 3,500 ບາດ 3,500 ບາດເນາະ. ມັນກໍໄດ້ແລກມາໄດ້ 2 ລ້ານປາຍເນາະ 2 ລ້ານກວ່ານິດໆ 2,300,000 ນີ້ແຫຼະພີ່ນ້ອງເນາະ. ຕອນນີ້ກໍໄດ້ຊື້ອັນຂະໜົມ ແລ້ວກໍຂອງກິນໃຫ້ນ້ອງແດ່ໜ້ອຍໜຶ່ງເນາະ. ຊື້ຂາໄກ່ໃຫ້ນ້ອງ ຂາໄກ່ປີ້ງອັນນີ້ພີ່ນ້ອງເນາະ. ຕອນນີ້ເຄີຍຊື້ກິນເທື່ອໜຶ່ງແລ້ວ ໂອ້ ແຊບແຮງພີ່ນ້ອງເນາະ. ລົດເອົາໄວ້ນີ້ ດຽວໄປຫານ້ອງເລີຍເນາະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໄປຫາເຈົ້າໄປກ່ອນແລ້ວ. ຮະ ຜູ້ໃດເກາະ? ສູນາ ສູນາ. ຂອບໃຈ. ອ້າວ ອ້າຍຊື້ຂາໄກ່ປີ້ງໃຫ້ນ້ອງເນາະ ຂະໜົມນີ້. ເພິ່ນບໍ່ໄດ້ມາຫາເດ້. ສູ້ ເອົາ ນ້ອງຂະໜົມມາ ເອົາ ເອົາ ນ້ອງຂະໜົມເອົາ ເອົາບໍ່? ມານີ້ ມານີ້ກ່ອນ. ໃຫ້ຜູ້ບ່າວນີ້ກ່ອນ. ເອົາລະ ຂອບໃຈ. ອັນນີ້ແມ່ນອ້າຍນາລີ ແມ່ ເອົາໃຫ້ນ້ອງຊູກ່ອນ ຊູເອົາ ຂີ້ອາຍແມ່ນບໍ່? ລາວເອົາຂະໜົມ ປະມານ ໄປເວົ້າມັນລະມັນຄຽດ. ບໍ່ມີຖົງຢາງບໍ່? ເບິ່ງກ່ອນ ຖົງຢາງອັນນີ້ ໄປວ່າມັນວ່າ ເຈົ້າລະໄປຫາອັນນີ້ໄປກ່ອນແລ້ວເນາະ. ເອົາ ຈັບຖົງຢາງນີ້. ໂອ້ຍ ແມ່ຢາກໄດ້ ດຽວມາຂະໜົມກ່ອນ. ໃສ່ຂະໜົມໃສ່ນີ້ເດີ ມານີ້. ເອົາສະເຕະ ອ້າວ ຈັບໄວ້ແໜ້ນໆ. ອ້າວ ອ້າວ ໂອ້ ຫຼາຍແທ້. ອຸ້ຍ ເອົາ ເອົາອີກ ອຶບ ຂອບໃຈ. ເອົາໃຫ້ອັນນ້ອງຊາຍ ນ້ອງສາວ ນ້ອງໃໝ່ນ້ອຍເດ້. ຜູ້ບ່າວມາແລ້ວເດ້. ບໍ່ແມ່ນ ບໍ່ແມ່ນ ມີເມຍແລ້ວ ມີເມຍແລ້ວຫັ້ນ. ມີເມຍແລ້ວ ໄປຊື້ລົດໃໝ່. ຊື້ລົດໃໝ່ ຊິເຮັດຂວັນບໍ່? ໄດ້. ເອົາ ວ່າຊິໄປອັບເດດຫ້ອງນ້ຳຢູ່ ແຕ່ວ່າສາວລີໄປເຂົ້າຫ້ອງນ້ຳກ່ອນ. ອ້າຍນາລີກັບອ້າຍນ້ອງໃໝ່ບໍ່ໄດ້ໄປຫາເງິນບໍ່? ບໍ່ ໄປຕັດຟືນມາ. ໄປຕັດຟືນມາບໍ່? ມາກິນເຂົ້າສວຍແລ້ວ ກິນເຂົ້າໝົດແລ້ວໄປຕື່ມ. ກິນເຂົ້າສວຍແລ້ວກໍກັບໄປຕັດຟືນຕໍ່ແມ່ນບໍ່? ຢ້ານຝົນຕົກແລ້ວບໍ່ມີຟືນໃຊ້. ໂອ້ ຝົນຕົກນີ້ມັນຫາຟືນຍາກເດ້ເນາະ. ກໍບໍ່ຍາກ ແຕ່ວ່າມັນປຽກແລ້ວມັນດັງ ບໍ່ຄ່ອຍລຸກດີເນາະ. ລຳບາກ ຍ່າງໄປຊອກ. ເຮັດແນວໃດ ເອົາຟືນ ຕັດຟືນ ເອົາເລື່ອຍບໍ່ ຫຼືວ່າເອົາຈັກ? ເອົາ ໄປເກັບຂອງເຂົາເລີຍໝົດເອົາຢູ່. ອໍ ເອົາພ້າໄປຕັດເອົາຊື່ໆ. ຢູ່ສວນຢາງນີ້. ອັນນີ້ເຂົາປັບໜ້າດິນນີ້ແມ່ນຂອງຜູ້ໃດນີ້? ຂອງ ຂອງລາວຈົວ. ລາວຈົວ. ຂອງລຸງຈົວບໍ? ນີ້ເຂົາປັບໜ້າດິນຢູ່ເທິງເຮືອນນ້ອງໃໝ່ນີ້ພີ່ນ້ອງເນາະ. ກໍຊິເຮັດເຮືອນ ລຸງຈົວຊິເຮັດເຮືອນໃຫຍ່ບໍ? ບໍ່ແມ່ນ ລູກຊາຍຂອງລາວ. ລູກຊາຍ ລູກຊາຍຊິເຮັດ ຊິລົງເຮືອນ. ເຂົາດຸດນີ້ແພງບໍ່? 3 ລ້ານ. ມື້ວັນນີ້ໄດ້ຍິນເຂົາວ່າ 3 ລ້ານປາຍ. 3 ລ້ານ. ໂອ້ ຄືກັນເນາະ ຢູ່ພຸ້ນເຂົາກໍ 3 ລ້ານປາຍຄືກັນ. ຊິປັບໜ້າດິນຂອງນ້ອງປາຍົງຢູ່ແຄມນີ້. ເຂົາໃຫ້ເຂົ້າມາ ເຮັດລະ 3 ລ້ານ 5. ເອີ ເຂົາເອົາລົດຢູ່ໃສ? ເຂົາເອົາລົດພີ່ນ້ອງເຂົາຢູ່ໄຊຍະ. ຢູ່ໄຊຍະບໍ? ແມ່ນຊົນເຜົ່າມົ້ງ. ຢູ່ເມືອງນັງນະ ຢູ່ເມືອງນັງພຸ້ນ. ແມ່ນຫຍັງເກາະ? ແມ່ວ່າຫຍັງເກາະ? ຕາເຂົາ. ແມ່ວ່າແມ່ນລຸງຕາເຂົາຢູ່ເມືອງນັງ. ເອົ້າ ລຸງຕາ ລຸງໃຫຍ່ເຂົາບໍ? ໂອ້ໂຫ ພີ່ນ້ອງເນາະ. ມື້ນີ້ນ້ອງໃໝ່ ບໍ່ແມ່ນ ນ້ອງນາລີ ນ້ອງມີນາໄປຫາເງິນບໍ? ແມ່ນລະ. ໄປຫາເງິນ ໄປ ຕັດມາ ນັ່ງຄືບໍ່ນັ່ງ ໄປຕັດມາ. ຕົວໄຫນ ມາທົ່ວ ໄປຕັດມາທົ່ວ. ຢືນເມື່ອຍເດ້. ກູຈັງກັດເຕົ້າເອົາລູກວ່າ. ຊິເອົາລົດຜູ້ໃດລົງໄປເອົາຕ່າງເອົາອຸປະກອນຫ້ອງນ້ຳນີ້? ອັນດຽວໄປຖາມລາວວ່າໃຫ້ໜູໄປເອົາ. ເຂົາຝາກເງິນມາດົນແລ້ວແຫຼະ ໄດ້ ຈະໄປ 4-5 ມື້ພຸ້ນແລ້ວເນາະ ແຕ່ບໍ່ນຶກບໍ່ທັນໄດ້ມາເອົາເງິນມາໃຫ້ນ້ອງເນາະ ບໍ່ວ່າງເທື່ອເນາະ. ຂ້ອຍໃຊ້ລະເຄຍ ວຸ້ນນຳ ອັນນັ້ນ ວຸ້ນນຳຢູ່ແຄມ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ບໍ່ໄດ້ກິນ. ຕອນສວຍນະ ຍັງບໍ່ທັນກິນເທື່ອ ບໍ່ຢາກເທື່ອບໍ? ບໍ່ຢາກ. ມື້ໜຶ່ງກິນແຕ່ສອງເທື່ອ. ປະຢັດ ປະຢັດ. ເຮົາຢູ່ແລ້ວເຮົາ ບໍ່ມີເຂົ້າ ມີເຂົ້າກິນຫຼາຍ. ບໍ່ມີເຂົ້າກິນຫຼາຍ. ຍັງຈັກເປົາ ສອງເປົາ? ເປົາດຽວ. ເປົາດຽວ ເອົາສີ່ເປົາໜຶ່ງເນາະ. ມື້ນັ້ນວ່າສອງເປົາແມ່ນບໍ່? ມື້ນີ້ ສີ່ເປົາ ມື້ວານນີ້ໄປ ບໍ່ໃຫ້ໜູໄປຊື້ໃຫ້ເປົາໜຶ່ງ. ມີແຕ່ເປົາດຽວ. ໂອ້ ຊິໄປຫາເງິນອີກແລ້ວເນາະ. ຊິຫາເງິນໄດ້ຈັ່ງໃດ? ເບິ່ງແຂນ ເບິ່ງ ເອົາແຂນມາມໍ່ໆເນາະ. ແຂນນ້ອງແມ່ນບໍ່? ອັນນີ້ຫ້ອຍເຂົາຫຍິບ ຕັດຫຍິບ ບໍ່ແມ່ນຕັດຫຍິບ ເຂົາຫຍິບ ເຂົາຫຍິບ. ເປັນຈັ່ງໃດ ມັນໄຂ້ຂຶ້ນແລ້ວບໍ່? ຕອນນ້ອງເຮັດປຸ້ນນະ ນ້ອງເອົາມືວັນນີ້ໄປຊ່ວຍ ແລ້ວກໍເຈັບຢູ່. ນັ້ນ ປວດ. ບໍ່ຕ້ອງຍົກໜັກເດ້. ຂ້ອຍກໍບອກໃຫ້ມັນ ໃຫ້ອ້າຍ ອ້າຍມາກິນ ອ້າຍຊາຍນີ້ເຮັດເອົາ. ອ້າຍມາກິນເຂົ້າແລ້ວຄ່ອຍ ອ້າຍມາກິນເຂົ້າແລ້ວຄ່ອຍເຮັດ. ໃຫ້ອ້າຍຍົກເອົາ ບໍ່ຕ້ອງຍົກໜັກເດ້. ອູ້ ຈັກໜ້ອຍບໍ່ດີເດ້. ມານີ້ ເອີ້ນນ້ອງມີນາມາເດີ. ນ້ອງມີນາ ນ້ອງສາວມີນາ. ປູກໍເປັນນັກຂະໜົມນະ ນັກຂະໜົມມາ. ກິນເນາະ ກິນເນາະ. ອັນນີ້ບໍ່ຂະໜົມກໍເນາະ. ກິນເນາະ. ປະຕູຫ້ອງນ້ຳເຮັດແລ້ວລະນະ? ເຮັດແລ້ວ. ງາມຢູ່ເນາະ ເຫັນຢູ່ເມື່ອກີ້. ໄປກິນເຫຼົ້າ ໄປເຂົາຕື່ນເຫຼົ້າ ເຂົາຕື່ນເຫຼົ້າ ໄປຫຼິ້ນມາແລ້ວ. ໄປຫຼິ້ນວ່າຈັ່ງໃດ? ໄປໂອຊີ ໄປໂອ ຮະ? ໂອຊີ ໂອຊີ ໂອຊີ. ໄປໂອຊີ ໂອຊີ ໂອຊີ ຕົວຊໍບໍ່? ຕົວຊໍບໍ່? ຕົວຊໍ. ບໍ່ ໂອຊີ ມັນໄປຫຼິ້ນ. ອໍ ໄປຫຼິ້ນມານີ້ ໄປໂອຊີລໍ ແມ່ນບໍ່? ແມ່ນແລ້ວ. ມີນາ ມີນາ ປາຈີ ຮະ? ມີນາໄປເທື່ອ. ມີນາ ມວຍເຊົາ ອີຫຍັງເກາະ? ອ້າວ ໄອ້ເຄກະອີເລລະເຍລະຈ້າ. ໂອ້ເຈົ້າ ເຂົ້າໃຈ ເຈົ້າ ໂອ້ເຈົ້າ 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 ຈິໂນ ເນາະ. ເອົາສອງຖົງ ເອົານີ້ ເອົາຖົງ ໂອ້ເຈົ້າໜຶ່ງນະ ໂອ້ເຈົ້າ ໄປໂອຊີ ໂອຊີ ຍໍກະຕື ໂອຊີຂໍຕື່ ໂອຊີຂໍຕື່. ຢູ່ພຸ້ນວ່າຈັ່ງໃດພາສາມົ້ງ? ຢູ່ເທິງ ບໍ່ ພາສາມົ້ງນະ ເປ ຮະ? ເປ ເປຊີ້ເນາະ ຢູ່ພຸ້ນຊີ້ເນາະ. ຍໍເປຊີ້ ແມ່ນລະ ຍໍເປເນາະ ຢູ່ພຸ້ນຊີ້ເນາະ. ໂອ້ ມື້ນີ້ແດດຮ້ອນແຮງ. ຊ່ວງນີ້ບໍ່ໄດ້ເຮັດ ຍັງບໍ່ໄດ້ໄປຖາງໄຮ່ເທື່ອເນາະ ບໍ່ໄດ້ຖາງໄຮ່ຖາງສວນເທື່ອ. ໝໍ້ແລ້ວເນາະ. ເດືອນ ໜ້າແລ້ວແຫຼະ ເດືອນໜ້າ ເດືອນ 2. ປີນີ້ນ້ອງ ປີຊິມານີ້ກໍນ້ອງໃໝ່ກໍຍັງຖາງໄຮ່ບໍ່ໄດ້ເຮັດຕິ? ບໍ່ໄດ້ ເອົາແບບນີ້ ເອົາເບິ່ງດຽວ ມາເນາະ. ບໍ່ຖາງແລ້ວ ເນາະ ເນາະ ລໍເນາະ ລໍເນາະ. ມານີ້ ມານີ້ ຢູ່ນີ້ ສະບາຍດີກ່ອນ. ເອີ ນັ່ງລົງ ນັ່ງລົງ ອ້າຍຊິເອົາຂະໜົມໃຫ້. ເດັງ ໄມ້ຍົກຂໍ້ຕື່ ໄມ້ລະ ໄມ້ຍົກຂໍ້ຕື່ ຕໍ່ສັນຍາ ຍົກສັນຍາ ຢູສັນຍາ ຍົກສັນຍາ ອວຈີ ຫາເງິນມາຈັ່ງໃດ? ເຕົາເຫຍື່ອ ເອີ ໄປຫາເງິນຫວາ? ໄປຄືເຫຍື່ອ. ມີຈັກຄົນເກາະ? ມີນ້ອງຊົງຈັກຄົນຢູ່? ມີ ສີ່ຄົນບໍ່? ສີ່ຄົນເນາະ. ເອົາສີ່ຖົງໄປ ບອກໃຫ້ເອົາອັນໃຫ້ ໃຫ້ນ້ອງຢູ່ເຮືອນໜ່ອຍເດີ. ນ້ອງຢູ່ເຮືອນເດີ ໄປຕອນນີ້ເດີ ບໍ່ຕ້ອງໄປຫຼິ້ນເດີນະ. ດຽວ ໄປ ບອກໃຫ້ໄປຕອນນີ້ເລີຍ. ກໍໄປກັນແຕ່ທີນ້ອຍ ກໍນ້ອງກໍມາດິ ໄປນາໂຕກໍນ້ອງກໍເປັນນາໂຕລະເປັນລະ. ໄປເຮືອນໜ່ອຍເດີ. ເອີ ນ້ອງເດັງ ນ້ອງຊາຍຂອງນ້ອງໃໝ່ເນາະ ເອົາຂະໜົມໄປໃຫ້ນ້ອງ. ໄປເບິ່ງຫ້ອງນ້ຳປຶດໜຶ່ງກ່ອນ ເປັນຈັ່ງໃດລະ? ລອບໆ ມັນນັ້ນລະບໍ່? ກໍ່ລະບໍ່? ເທພື້ນລະບໍ່? ລອບໆ ເທແລ້ວ ອ້ອມໆ ຮອບມັນ ເທໝົດແລ້ວ ໄປ ແລ້ວກໍເທໝົດລະ. ສາວລີ ສະບາຍດີ. ເອີ ແຕ່ອ້າຍເອົາເຄື່ອງມາຕາກຢູ່ນີ້ເລີຍດິ. ຮະ? ເຈົ້າກໍໄອ້ໝົດກໍລຽກກັນເຈົ້າຕາກ. ໂອ້ ອັນນີ້ແມ່ນຫວາຍເດ້ນີ້ເນາະ ຫວາຍ ຫວາຍເຮັດຫຍັງນີ້ນະ? ເອົາມາເຮັດ ນີ້ ເອົາມາມັດເຄື່ອງນີ້ ມັດເຄື່ອງບໍ່? ເອີ ເຂົາກໍໄດ້ເອົາອັນນີ້ສານອັນເປ້ເດ້ເນາະ ສານກ້ວຍຫັ້ນນະ. ອໍ ເຈີຫ້ອງນ້ຳງາມແລ້ວບັດນີ້. ນີ້ ອັນນີ້ແມ່ນບ່ອນຊັກເຄື່ອງເດີເນາະ ອັນຜູ້ໃຫຍ່ເພິ່ນ ຜູ້ທີ່ຊ່ວຍນ້ອງ ບອກໃຫ້ນ້ອງໃໝ່ເທພື້ນລອບໆເນາະ ບ່ອນຊັກເຄື່ອງເນາະ. ເອີ ນ້ອງໃໝ່ກໍໄດ້ເທພື້ນຢູ່ທາງຂ້າງນີ້ພີ່ນ້ອງເນາະ ແລ້ວກໍເຮັດທໍ່ລະບາຍນ້ຳເນາະ. ເອີ ສຸດຍອດເລີຍ. ໄອ້ໜູເຮັດບໍ່ນີ້? ໄອ້ໜູກັບຂ້ອຍກັບເອື້ອຍກັບນ້ອງພີ່ ອ້າຍຊາຍ ເນາະ. ອາບນ້ຳຢູ່ນີ້ກໍໄດ້ເນາະ ອາບຢູ່ໃນກໍໄດ້ ອາບຢູ່ໃນມັນສະດວກເນາະ ອາບຢູ່ນອກນີ້ຢ້ານມີຄົນແອບເບິ່ງເຮົາເດ້. ເອີ ນີ້ໆ ເທພື້ນຢູ່ນີ້ແດ່ ງາມແລ້ວບັດນີ້. ແຕ່ວ່າບໍ່ ໄດ້ເທອີກແມ່ນບໍ່? ເທອີກແລ້ວບໍ່ ພື້ນນະ? ບໍ່ ບໍ່ໄດ້ເທ. ອ້າວ ບໍ່ໄດ້ເທເທື່ອ. ໂອ້ ປູນຫຼາຍໜ້າຈະແຂງແຮງຢູ່. ປູນຕະກະໂລບໍ່? ອະນຸຍາດເດີພີ່ນ້ອງເນາະ. ເອີ ຫ້ອງນ້ຳຂອງນ້ອງໃໝ່ເນາະ ກໍໄດ້ໃຊ້ແລ້ວເນາະ. ຜູ້ໃຫຍ່ເພິ່ນຝາກເງິນມາ 3,500 ບາດ ໃຫ້ຊື້ເຂົ້າເຈົ້າເປົາໜຶ່ງ 50 ໂລ ເປົາໜຶ່ງກໍລ້ານໜຶ່ງເນາະ. ແມ່ນລະ. ແລ້ວກໍຊື້ອັນຖັງເກັບນ້ຳ ເວລາມີນ້ຳก๊ອກມາເນາະ ກໍໜີບຕໍ່ໄວ້ເຕັມ. ເອີ ນ້ຳก๊ອກບໍ່ມາ ເຮົາໄປຕັກມາ. ເອົາ ຜູ້ໃຫຍ່ເພິ່ນໃຫ້ຊື້ຖັງໃຫຍ່ 200 ລິດຫັ້ນນະ. ມື້ນັ້ນອ້າຍກໍໄປເບິ່ງແລ້ວ ຖາມລາຄາແລ້ວ 300,000 400,000 ນີ້ບໍ 300,000 ປາຍ 400,000 ນີ້ແຫຼະ. ເອີ ແລ້ວກໍຊື້ເຂົ້າ ແລ້ວກໍຊື້ຖັງ ແລ້ວກໍຊື້ໂຖສ້ວມອີກ ບ່ອນນັ່ງຫັ້ນນະ. ພໍລຳບາກເນາະ. ແມ່ນ ລະ ນັ່ງຍ່ອງໆ ມັນລຳບາກພີ່ນ້ອງເນາະ. ເອີ ຜູ້ໃຫຍ່ເພິ່ນກໍສົງສານພໍ່ນ້ອງໃໝ່ແດ່ເນາະ ກໍຊິໃຫ້ເອົາອັນນີ້ອອກເນາະ. ເອີ ເອົາຕົວເກົ່າອອກ ແລ້ວກໍຊິຊື້ອັນຕົວທີ່ນັ່ງໄດ້ຫັ້ນພີ່ນ້ອງເນາະ. ທີ່ນັ່ງໄດ້ຈຶ່ງສະດວກສະບາຍເນາະ ເພາະວ່າຈຶ່ງບໍ່ລຳບາກຫັ້ນນະ ເວລາມາຖ່າຍໜັກຖ່າຍເບົາເນາະ. ນີ້ ອັນນີ້ລາຄາເທົ່າໃດ ປະຕູນີ້ນະ? ໂຕນີ້ຫວາ? ແມ່ນ ໝົດເລີຍນະ. ໂອ້ ໂຕນີ້ຊື້ແຕ່ 180,000. 180,000 ບໍ່? ໂຕນີ້ນະ ໜູໄປຊື້ມາ. ລໍໂຕນີ້ ລາວໄປຊ່ວຍປະມານ 80,000 ຫັ້ນແຫຼະ. ລາວຊື້ເຫຼັກຕະປູເດ້ ເບິດ 100,000. ປະມານ 200,000 ປາຍເນາະ ປະຕູນີ້ເນາະ. ປະມານ 200,000 ປາຍກໍເທົ່າໃດ 300 ກວ່າບາດພີ່ນ້ອງເນາະ ປະຕູນີ້ເນາະ. ທັງອັນນີ້ເນາະ ທັງອັນຂາວໆນີ້ ແລ້ວກໍທັງໄມ້ນີ້ພີ່ນ້ອງເນາະ. ເບິ່ງລອງອັດເບິ່ງເນາະ. ປິດເບິ່ງດູໄດ້ບໍ່? ໄດ້ ເປັນຈັ່ງໃດ ມັນເຈັບດີບໍ່? ໂອເຄຢູ່ເນາະ. ມີຄົນແອບເບິ່ງບໍ່? ບໍ່ເຫັນເນາະ. ຜູ້ໃດຫັ້ນນະ? ບໍ່ຮູ້. ບໍ່ຮູ້ ເຂົາມາເຮັດວຽກ ແລ້ວນະ. ຮະ? ຫຼືແທງຫ້ອງນ້ຳອັນນີ້ ຖ່າຍຄລິບ ອ້າຍນະ ອ້າຍນະ. ອໍ ແທງຈຽງ ອໍ ຮະ? ນອກເງົາເດ້ ໄປເພາະ. ອັນນີ້ເມຍຢູ່ບ້ານດົງຫຼວງ ຄົນຍວນນະ. ແມ່ນໆໆ ບາຍບາຍ. ເອົ້າ ຄືມາທາງນີ້ຊັ້ນນະ? ອໍ ໂດຍ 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 ໂຊກດີ ໂຊກດີປີໃໝ່. ເພິ່ນມາແຕ່ງເຮືອນໃຫ້ເຂົາເນາະ. ເຂົາຢູ່ບ້ານຄອນປຽດ ພີ່ນ້ອງເນາະ ກາຍບ້ານບ່າວນຶກໄປພຸ້ນ ພີ່ນ້ອງເນາະ ຂຶ້ນດອຍພຸ້ນ ຂຶ້ນເຂົາພຸ້ນແຫຼະເນາະ. ເຂົາເຈົ້າເປັນນາຍຊ່າງເນາະ ເພິ່ນມາແປງເຮືອນເນາະ. ໂທ້ ໂບກຢູ່ບໍ່? ໂບກບໍ່? ຫຶ? ຊິລຶບອິດບລັອກນີ້ຢູ່ບໍ່? ຢາກລຶບ ຖ້າຖືກເລກກ່ອນເນາະ. ຢາກລຶບຢູ່ ຢາກໂບກຢູ່ ພີ່ນ້ອງເນາະ ແຕ່ບໍ່ມີເງິນເນາະ. ໂບກເນາະ ມັນງາມໆ. ທາ ນ້ອງມັກສີຫຍັງ? ສີອ່ອນບໍ່? ສີຂຽວ? ບໍ່ມັກ ສີແດງ ມັກແຕ່ ສີ ສີຂາວ. ສີມັນຄືສີ ໃຄ່ຄືສີນີ້ນະ. ອໍ ອ້າຍກໍມັກສີນີ້ນີ້ແຫຼະ. ຄືວ່າສີນັ້ນຄືວ່າບໍ່ເປື້ອນ ມັນເປື້ອນ ມັນແຂງແຮງດີ ມັນແບບເບິ່ງແລ້ວມັນ ຄືງາມ ຢູ່ໃກ້ແລ້ວມັນງາມດີເນາະ. ເງົາໆຫັ້ນນະ. ມັນແບບ ມັນເອີ້ນວ່າຈັ່ງໃດ ມັນຄືມັນເທ່ແຮງຫັ້ນນະ ຄັກ ມັນຈັ່ງໃດວະ ມັນງາມຫັ້ນແຫຼະ. ສີອ່ອນນະ ຢ້ານ ຄັກໆເນາະ ອ້າຍໜູເຮັດນີ້ພີ່ນ້ອງເນາະ ງາມ. ນີ້ ແມ່ນແນວມີງົບຫຼາຍໆ ແລ້ວກໍຊິປູຕາກາໂລ ແລ້ວກໍຊິປົດເກີບໄວ້ນີ້ ບໍ່ຖ້າໃສ່ເກີບໄປ ຢ້ານມັນເປື້ອນຫັ້ນນະ. ດຽວນີ້ບໍ່ມີນ້ຳໄຫຼແລ້ວ ລ້າງບໍ່ໄດ້. ນ້ອງໃໝ່ກໍວ່າ ບໍ່ກ້າປູຕາກາໂລວ່າຊັ້ນພີ່ນ້ອງເນາະ ບໍ່ລຶ້ງ ມັນມື່ນພີ່ນ້ອງເນາະ ຢ້ານລົ້ມເນາະ ແຮງວ່າພໍ່ບໍ່ສະບາຍ. ເຮົານີ້ເຮົາລຶ້ງ ແຕ່ວ່າຢ້ານພໍ່ແມ່ບໍ່ລຶ້ງ ເນາະ ຢ້ານພໍ່ແມ່ບໍ່ລຶ້ງເນາະ. ເຮົາກໍເຄີຍໄປເຮັດວຽກ ກໍເຄີຍໄປພັກໄປເຊົາຢູ່ບ່ອນອັນນັ້ນເນາະ ເພິ່ນມີຫ້ອງນ້ຳທີ່ໄດ້ປູຕາກາໂລເນາະ ເຮົາກໍໄດ້ເຊົາມາແລ້ວເນາະ. ເຄີຍຢຽບເຄີຍອັນນັ້ນຢູ່ ແຕ່ວ່າພໍ່ແມ່ບໍ່ເຄີຍແມ່ນບໍ່? ພໍ່ແມ່ບໍ່ເຄີຍ ແລະ ຫຼານກໍບໍ່ເຄີຍ ຢ້ານເຂົາລົ້ມ ຫຼານກໍຍັງບໍ່ເຄີຍເນາະ. ແລ້ວບັດນີ້ພໍ່ໄດ້ເຊົາແລ້ວບໍ່? ໄດ້ເຊົາ. ໂອເຄ ລຳບາກແດ່ເນາະ. ກໍຕ້ອງຊື້ໂຕນັ້ນມາໃສ່ກ່ອນ. ໂຕເກົ່າອັນບໍ່ຮູ້ວ່າເຮັດຈັ່ງໃດເນາະ ຕ້ອງໄດ້ທັບຖິ້ມແລ້ວເບິ່ງ. ບໍ່ຮູ້ ຄືອ້າຍໜູວ່າ ຖ້າບໍ່ທັນລະເຮັດຕູ້ໄວ້ໃໝ່ໄວ້ຝານີ້ໃຫ້ພໍ່ເລີຍ. ເຮັດສອງອັນເລີຍ. ໄດ້ ຄັນເຮັດໄດ້. ລາວວ່າລາວຊິເຮັດໄວ້ຝານີ້ ລາວຊິພັດຝານັ້ນ ລາວເຮັດຝານັ້ນ. ໂດຍ ບ່າວນຶກບໍ່ມີລົດຍົນ ຫຼືວ່າລົດໃຫຍ່ພີ່ນ້ອງເນາະ ບ່າວນຶກກໍມີແຕ່ລົດມໍໄຊ ກໍເລີຍຍັງບໍ່ທັນໄດ້ຊື້ເປັນໂຖສ້ວມເນາະ ໂຕທີ່ນັ່ງໄດ້ຫັ້ນນະ ແລ້ວກໍເຂົ້າສານ ຫຼືວ່າເຂົ້າຈ້າວເນາະ ເຂົ້າຈ້າວ 50 ໂລເນາະ ຫຼືວ່າເປົາໜຶ່ງ ແລ້ວກໍຖັງ 200 ລິດ ໄວ້ເກັບນ້ຳເນາະ. ບ່າວນຶກຍັງບໍ່ທັນໄດ້ຊື້ມາເທື່ອເນາະ ບ່າວນຶກບໍ່ມີລົດ ຄັນມີລົດຍົນລົດໃຫຍ່ແທ້ກໍບ່າວນຶກກໍຊິຊື້ມາພ້ອມເລີຍມື້ນີ້ເນາະ. ແຕ່ມື້ນີ້ກໍຊິມາ ມີແຕ່ເອົາເງິນມາໃຫ້ນ້ອງເນາະ ໃຫ້ອ້າຍໜູ ຫຼືວ່າອ້າຍເຂີຍຂອງນ້ອງໃໝ່ນີ້ໄປຊື້ເອົາເອງເນາະ ຢູ່ໄຊຍະເນາະ. ແລ້ວກໍຖ່າຍຮູບໃຫ້ອ້າຍເບິ່ງເດີ. ໂດຍ. ເປັນເຂົ້າສານ 50 ໂລ ຖ່າຍພ້ອມກັນແລ້ວກໍໄດ້ເນາະ. ແລ້ວກໍເອົາລົດມາສົ່ງຮອດນີ້ ແລ້ວກໍກອງໄວ້ ແລ້ວກໍຖ່າຍຮູບ ແລ້ວກໍສົ່ງໃຫ້ຜູ້ໃຫຍ່ເພິ່ນເບິ່ງເນາະ. ໂດຍ ໂດຍ. ເພື່ອເຂົາເຊື່ອໃຈນ້ອງໃໝ່ຫັ້ນນະ ຢ້ານເອົາເງິນໄປເຮັດຢ່າງອື່ນຫັ້ນນະ. ຕ້ອງຊື້ໂຕນັ້ນມາ ຄັນມັນເຫຼືອກ່ອນ ເງິນເຫຼືອກ່ອນຈຶ່ງຊື້ຢາໃຫ້ພໍ່. ນ້ອງຢ້ານບໍ່ເຮັດລະ ຫຼືວ່າ ຢ້ານບໍ່ມີເຂົ້າກິນ. ຊື້ເຂົ້າເປົາໜຶ່ງເນາະ ເຂົ້າໜຽວນີ້ໂລ 15 ພັນ 16 ພັນກີບເນາະ. ກໍຖືກກວ່າເຂົ້າເຈົ້າ ແຕ່ເຂົ້າເຈົ້ານີ້ໂລໜຶ່ງມັນ 20 ພັນ. ລາຄາເລີ່ມຕົ້ນແມ່ນ 20 ພັນກີບເນາະ ເຂົ້າເຈົ້າເນາະ. ເອົາອັນໂລ 20 ພັນນັ້ນແຫຼະນະ. ເຂົ້າເຈົ້າ ອ້າຍກໍຊື້ຕະຫຼອດ ຢູ່ຮ້ານປ້າອັນຜູ້ໃຫຍ່ໆຫັ້ນນະ ໃນຕະຫຼາດໃຫຍ່ຫັ້ນແຫຼະ. ເຂົ້າໜອງໄມ້ນ້ອຍຢູ່ທາງນັ້ນເດ້ ມີເຂົາມັກດ່າກັນຢູ່ບໍ່? ມີແຕ່ພໍ່ແມ່ເນາະ ບາງເທື່ອເຂົາກໍຖຽງກັນ. ເພາະວ່າພໍ່ນ້ອງບໍ່ໄປຊ່ວຍແມ່ລາວ. ອໍ ມີແຕ່ແມ່ເຮັດຜູ້ດຽວ ພໍ່ບໍ່ເຮັດບໍ່? ມີແຕ່ແມ່ໄປເຮັດວຽກຜູ້ດຽວ ແລ້ວແມ່ຄຽດ. ອໍ ເອົາໄປເຮືອນນະ ດຽວຊິມອບເງິນໃຫ້ນ້ອງຈຳນວນ 2,300,000 ກີບ ພີ່ນ້ອງເນາະ. ເປັນຫຍັງ ຜູ້ໃຫຍ່ເພິ່ນຝາກມາໃຫ້ອ້າຍດົນແລ້ວແຫຼະ 4-5 ມື້ ເພິ່ນໄດ້ມາໃຫ້ເນາະ ມື້ນີ້ກໍເລີຍເອົາມາໃຫ້ນ້ອງ. ລານີ້ເດ້. ໄອ້ເດວິດບໍ່ໄປໃສບໍ່? ຮະ? ເອົາ ເອົາ ບໍ່ເກືອເຂົ້າມັນບໍ່ ຄືວ່ານ້ອຍແທ້ ຕົວນ້ອຍແທ້. ມາ ພະຍາດ ມັນເຈັບທ້ອງບໍ່? ອໍ ຍາດ ແລ້ວບໍ່ກິນເຂົ້າອັນນີ້. ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງໃໝ່ຊື້ເຂົ້າເປົາໜຶ່ງ 50 ໂລ ຊື້ຖັງ 200 ລິດຫັ້ນນະ ໄປເກັບນ້ຳ ແລ້ວກະຊື້ອັນຕົວອັນໂຖສ້ວມຫັ້ນເນາະ ບ່ອນນັ່ງຫັ້ນນະ ຕົວເກົ່າຫັ້ນ. ອໍ ບໍລິລວດໃນລູກອະ. ຕົວເກົ່າຫັ້ນບໍ່ຖິ້ມກໍໄດ້ ມີແຕ່ເຮັດຕໍ່ມາເນາະ ຂ້າງໆກໍໄດ້ ໄດ້ບໍ່? ໄດ້ຢູ່ເນາະ ບໍ່ຖິ້ມກໍໄດ້ ເຮັດໃຫ້ພໍ່ໂດຍສະເພາະເລີຍກໍໄດ້. ຕົວນັ່ງຫັ້ນນະ ລາຄາເທົ່າໃດ? 500,000 ເນາະ 500,000 ປາຍເນາະ. 550,000 550,000 ແມ່ນບໍ່? ຫາກໍກົດມາເມື່ອກີ້ນີ້ ນັ້ນເນາະ ຍັງໃໝ່ ຍັງຫອມຢູ່. ຂອບໃຈໃຫ້ຜູ້ໃຫຍ່ເພິ່ນ. ຂອບໃຈ ເພິ່ນບໍ່ໃຫ້ອອກຊື່. ຂອບໃຈຜູ້ໃຫຍ່ໃຈບຸນ ນ້ອງຂໍຂອບໃຈຜູ້ໃຫຍ່ໃຈບຸນ ຂໍໃຫ້ ເພິ່ນຈົ່ງຢູ່ດີມີແຮງ ມີແຮງ ໂດຍ ສຸຂະພາບແຂງແຮງ ສຸຂະພາບແຂງແຮງ ຂໍໃຫ້ ໂດຍ ລວຍໆໄປ. ໂດຍ ຂໍໃຫ້ລວຍໆໄປຕະຫຼອດໄປເດີເນາະ. ຂໍອວຍພອນແທນນ້ອງໃໝ່ເດີ ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເນາະ. ເຮັດສິ່ງໃດກໍຂໍໃຫ້ສົມປາດຖະໜາເນາະ. ຂໍໃຫ້ຊື້ໄດ້ຂາຍໝານເນາະ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍ ຈະເລີນກ້າວໜ້າທຸກປະການ ສາທຸ. ຈື່ແລ້ວບໍ່? ຊື່ຫຍັງແດ່? ລອງເວົ້າມາ ນ້ອງໃໝ່ລອງເວົ້າຄືນເບິ່ງ ຊື່ຫຍັງແດ່? ຊື່ ມີສາມຢ່າງ. ຊື່ແຕ່ ບໍ່ແມ່ນ ຊື່ເຂົ້ານະ ຊື່ເຂົ້າ ຊື່ເຂົ້າ 50 ໂລ. ແມ່ນແລ້ວ ເຂົ້າເຈົ້າ ເຂົ້າເຈົ້າ 50 ໂລ ແລ້ວຊື່ ຊື່ໂຖສ້ວມນີ້. ຊື່ໂຖສ້ວມ 500,000 550,000 ແລ້ວຊື່ ສຽງ ຊື່ຖັງ ຊື່ຖັງເກັບນ້ຳ 200 ລິດເດີ ເອົາຕົວ 200 ລິດເດີ ນ້ອຍ 200 ລິດ. ນ້ອງນາລີເຂົາກໍຊື້ມາໄດ້. ເງິນກໍຍັງໜ້າຈະເຫຼືອຢູ່ໜ້ອຍໜຶ່ງ. ຊື້ ໄປຊື້ຂອງກິນ ຊື້ຢາໃຫ້ພໍ່ ເຂົ້າກັບລ້ານໜຶ່ງ. ບໍ່ແມ່ນເດ້ ຕ້ອງມີຄ່າລົດເດີ ຄ່າລົດເດີເນາະ. ດຽວເດີ ອາດຈະນີ້ 2 ລ້ານ ດຽວ ຊື້ເຂົ້າຫັ້ນໜ້າຈະລ້ານໜຶ່ງນັ້ນແຫຼະ ເປົາໜຶ່ງ. ມັນກະອັນໂຖສ້ວມຫັ້ນ 500,000 ແລ້ວເປັນ 600,000 ກ່ອນ 600,000 ກ່ອນ 600,000 ເລີຍ. ກະຍັງເທົ່າໃດ? ຍັງ 700,000 ຍັງ 700,000. ແລ້ວກະຊື້ອັນຖັງຫັ້ນ ຖັງປະມານ 300,000 ປາຍນີ້ແຫຼະ. 300,000 ບໍ່ປັດໄຈ ສາມ ຄ່າ ຄ່າ ໂອ້ຍ ເກືອບພໍດີເນາະ. ຄ່າລົດໄດ້ເນາະ. ຄ່າລົດໄດ້ ມັນກໍຈະເຫຼືອຈັກ 10-20 ພັນກີບ. ບໍ່ຮູ້ ຮູ້ເທື່ອເນາະ. ບໍ່ໄດ້ ບາງທີລາຄາເຄື່ອງອາດຈະຂຶ້ນ ຫຼືອາດຈະລົງກໍມີເນາະ. ແມ່ນລະ. ກະ ໂອ້ ໃຫ້ໜູໄປຊື້ຕະຫຼອດ ໄປຊື້ ມື້ນີ້ໄອ້ໜູຊິລົງໄປແມ່ນບໍ່? ຊິໄປນຳເຂົາບໍ່? ລາວອີໂທຫາວ່າ ເຂົາໄປຂາຍມາດ້ວຍເຫຼືອ ໄປຂາຍ ຂາຍໝາກເດືອຍບໍ່? ຂາຍເຂົ້າໂພດ ຂາຍໝາກຕົ້ນບໍ່? ແມ່ນລະ. ຢູ່ສັນຍາລາວເຂົາ ກັບມາແລ້ວລາວຊິໄປຊື້ໃຫ້ຂ້ອຍ. ໂດຍ. ຕາມມາ. ຖ່າຍລຸ້ນ ຖ່າຍແບບ ຖ່າຍຄລິບ. ມັນບໍ່ເຂົ້າແລ້ວຕິ? ເປັນຈັ່ງໃດ ດີໃຈບໍ່ ໄດ້ເງິນຫຼາຍ? ດີ. ຊື້ເບຍກິນເນາະ? ບໍ່. ກິນບໍ່ໄດ້ເບຍ. ກິນເບຍບໍ່ໄດ້. ກິນແຕ່ຈອກໜຶ່ງໜ້າແດງໝົດແລ້ວ. ກິນຈອກໜຶ່ງເມົາແລ້ວ. ມື້ວານນີ້ເຂົາກໍເຮັດຄອນຢູ່ພຸ້ນເນາະ ໄປກິນ ເຂົາເອົາເບຍໃຫ້ບໍ່ກິນ ຢ້ານ. ໂດຍ. ເຮົາກິນບໍ່ໄດ້ນະ. ກິນບໍ່ໄດ້. ໂອເຄເນາະ ດຽວນັ້ນແຫຼະເດີນ້ອງໃໝ່ເດີ. ຊື້ຕາມທີ່ອ້າຍເວົ້າຫັ້ນ ຜູ້ໃຫຍ່ເພິ່ນກໍບອກ ຝາກບອກໃຫ້ນ້ອງໃໝ່ຊື້ຕາມນັ້ນຫັ້ນແຫຼະ. ເຄື່ອງນີ້ອ້າຍໄປຖາມເພິ່ນລາຄາອີ່ຫຍັງ ກໍເລີຍຄຳນວນມາ ກໍເລີຍບອກຜູ້ໃຫຍ່ເພິ່ນ ເພິ່ນກໍໂອນມາຕາມທີ່ອ້າຍບອກຫັ້ນລາຄາ ແຕ່ຍັງບໍ່ຮູ້ວ່າເງິນບໍ່ພໍບໍ່ ຫຼືວ່າຊິເຫຼືອຫຍັງບໍ່ຮູ້ເນາະ ກໍລອງໄປເບິ່ງ ໄປຖາມ ໄປຊື້ຕົວຈິງມາກ່ອນເນາະ. ບໍ່ນຶກກໍຊິກັບແລ້ວພີ່ນ້ອງເນາະ ຊິກັບບ້ານແລ້ວເນາະ ມີແຕ່ມອບເງິນໃຫ້ນ້ອງໃໝ່ເນາະ ເພາະວ່າຜູ້ໃຫຍ່ເພິ່ນຝາກມາໄດ້ຫຼາຍວັນແລ້ວພີ່ນ້ອງ ບໍ່ໄດ້ເອົາມາໃຫ້ນ້ອງເນາະ ກໍເລີຍເອົາໃຫ້ອັນນີ້ພີ່ນ້ອງເນາະ. ຄົນທີ່ຕັ້ງໃຈສູ້ຊົນ ທີ່ຢາກໄດ້ຢາກມີຫັ້ນນະ ບາງຄົນຢາກໄດ້ຢາກມີ ແຕ່ວ່າມີແຕ່ຄິດຢູ່ຊື່ໆນະ ບໍ່ເຮັດ ບໍ່ລົງມືເຮັດນະ. ແຕ່ນ້ອງໃໝ່ນີ້ຢາກໄດ້ຢາກມີເນາະ ກະສົມທີ່ນ້ອງຢາກໄດ້ຫັ້ນນະ. ກະມີຜູ້ໃຫຍ່ໃຈບຸນເພິ່ນກະເບິ່ງນ້ອງຢູ່ ຊ່ວຍເຫຼືອນ້ອງໃໝ່ຢູ່ເນາະ. ບາງຄົນນີ້ຢາກໄດ້ຢາກມີແຕ່ບໍ່ເຮັດ ມີແຕ່ຢູ່ລ້າໆຫັ້ນນະ. ຄົນທີ່ເຮັດ ໃນຂະໜາດນ້ອງໃໝ່ເນາະ ແຂນຫັກ ແຂນຍັງບໍ່ທັນດີເທື່ອເນາະ ນ້ອງກໍຍັງສູ້ ຍັງເຮັດວຽກເນາະ. ຫ້ອງນ້ຳກໍເຮັດເອງແລ້ວພີ່ນ້ອງເນາະ. ໂອເຄເນາະ ກໍຂອບໃຈຂອບຄຸນ FC ແລ້ວກໍຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ທີ່ຊ່ວຍນ້ອງມາຕະຫຼອດເນາະ. ມີອ້າຍສາເລົ່າແດ່ ແລ້ວກໍອ້າຍຜູ້ນີ້ທີ່ຝາກເງິນໃຫ້ນ້ອງມື້ນີ້ກໍ ເພິ່ນບໍ່ໃຫ້ອອກຊື່ ເພິ່ນບໍ່ໃຫ້ອອກຊື່ເນາະ ລາວບໍ່ໃຫ້ອອກຊື່. ມີແຕ່ຂອບໃຈຂອບຄຸນເນາະ FC ໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ນຶກກໍບໍ່ໄດ້ ບໍ່ຈື່ຊື່ໝົດເນາະ. ມີແຕ່ຂອບໃຈຂອບຄຸນຫຼາຍໆ ຂໍໃຫ້ທຸກຄົນໂຊກດີປີໃໝ່ ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເນາະ. ສາທຸ. ສາທຸ. ດຽວກັບກ່ອນເດີ. ໂດຍ. ບາຍບາຍ. ບາຍບາຍ. ໂດຍ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແລ້ວເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ກໍລາໄປກ່ອນແຫຼະພີ່ນ້ອງເນາະ. ບາຍບາຍ. ໄປ.